ໂອ້ໂຫ ຕົກໃຈ. ໂອ້ ຄືມາຈວດກັນຈັ່ງຊີ້. ສະບາຍດີ. ຄືປ້າຍທະບຽນລົດ. ເລກຫຍັງ ເລກຫຍັງ? ເລກ 28 ບໍ່ແມ່ນ 88291. ໂອ້ຍເນາະ ວ່າແຕ່ຈື່ ເວົ້າຄືຊື່ ໆ. ອ້າວ ຈື່ ຫຼໍ່ແທ້ ມາລີ ມາລີ ຄືຫຼໍ່ ຄືຫຼໍ່ ຫຼໍ່. ໂອ້ຍ ຊິມີເງິນໃຫ້ຢູ່ບໍ່ລະບາດນີ້? ບໍ່ມີເງິນກໍໄດ້ ຫຼໍ່ແທ້ຫຼໍ່. ໄປຫາຈົກເງິນກັນເດີ ຄ່າຍ້ອງກັນ. ໄປແລ້ວ ໄປແລ້ວ. ເອົ້າ ໃຜກໍຫຼໍ່ແລ້ວເນາະ. ດີແລ້ວ ວ່າຊິມາແຈ້ງພໍດີເລີຍ. ແຈ້ງຫຍັງເກາະ? ອັນວ່າຊິລ້ຽງຈຸ່ມມື້ນີ້ນະ ແຈ້ງໄປມື້ອື່ນເດີ. ໂອເຄ. ມື້ນີ້ລະວ່າຊິໄປວຽກກັບບໍດີກ່ອນ ຢ້ານອອກມາບໍ່ທັນ. ໂດຍ. ຊິລ້ຽງຈຸ່ມບໍ່? ແຕ່ວ່າຢ້ານເຂົ້າໄປໃນຢ້ານບໍ່ທັນນະ. ຊວນກັນນີ້ເດີ ຊະເດີ ມີຈຸ່ມມີຈິມຕິ. ເປັນຈັ່ງໃດ ຜູ້ເຈົ້າກໍຜູ້ງາມຂຶ້ນຫຼາຍເນາະ. ກ້ຽງກ້ວຍຂຶ້ນແລ້ວ ໃຫ້ມາບັດນີ້ເນາະ. ມາຂາຍ້ອງ. ອັນນີ້ ຮະ ເຂົາມີແຕ່ກະແຈລົດ ມີແຕ່ກະແຈລົດ. ແທ້ແຕ່ອັນນັ້ນເດ້ ຖ້າໃຈດີເດ້ ຢູ່ນຳກັນບໍ່? ເພາະວ່າມັນຕ້ອງເຫັນສາມສາວ. ຢ່າແລ້ວ ເພິ່ນຄຸຍກັບບ່າວບຸນກ່ອນ ຄຸຍກັບບ່າວບຸນໂລດ ຄຸຍກັບບ່າວບຸນກ່ອນ. ບໍ່ເປັນຫຍັງ ອ້າຍຖາມຫາຊື່ໆ ຖາມຂ່າວຊື່ໆດອກ. ໂອເຄ ພີ່ນ້ອງເອີຍ ມາຫາອັນນ່າ ນ້ອງໆເພິ່ນບໍ່ໄດ້ມາດົນເຕີບ ເບົາລີກໍຕັ້ງແຕ່ກັບເມືອຮອບກ່ອນພຸ້ນແຫຼະ ເປັນສອງສາມອາທິດແລ້ວວ່າຈະ ກໍຂຶ້ນແວະມາຫານ້ອງສາວເພິ່ນກ່ອນ ທັງສາມຄົນທີ່ເຄີຍມາຫາແລກໆ ເບົາລີກັບບ່າວຕຽງມາ ມາວັນນີ້ແລ້ວກໍຮູ້ສຶກວ່າປ່ຽນໄປຫຼາຍເຕີບແລ້ວວ່າຊັ້ນ ຫຼັງຄານ້ອງ ແຕ່ຈິງໆກໍຮູ້ສຶກວ່າ ຄືວ່າເຮັດແລ້ວມຸງແລ້ວວ່າຊັ້ນ ທາງນັ້ນກໍໄດ້. ໂອ້ ດີໃຈນຳຫຼາຍໆເນາະພີ່ນ້ອງເນາະ ມາພ້ອມບັນຍາກາດຮ້ອນ ພີ່ນ້ອງ ຊ່ວງທ່ຽງອາກາດຮ້ອນແຮງເນາະ ຮ້ອນອີ່ຫຼີອີ່ຫຼໍ ພີ່ນ້ອງເອີຍ. ໄດ້ຫ້ອງນ້ຳຄັກແນ່ລະບໍ່ບາດນີ້ຫັ້ນນະ? ເອີຍ ເຮືອນເຈົ້າກໍມ້າງແລ້ວຕິອັນນີ້ນ້ອງ? ເຂົາມ້າງໝົດແລ້ວ ເສຍໃຈ. ຮະ? ເສຍໃຈ ເຂົາມ້າງໝົດແລ້ວເດ້. ເສຍໃຈຫຍັງ? ເສຍໃຈ. ເສຍດາຍບໍ່ ຫຼືວ່າຈັ່ງໃດ? ເສຍດາຍ ເຂົາມ້າງໝົດແລ້ວ. ໄປເດີ. ເດີໆໆ ເອົາ ອັນນີ້ບໍ່ລົດໃໝ່ນະ? ບໍ່. ຮະ? ຄົນລະຄັນບໍ່? ໂອ້ ໂອເຄ ໂອເຄ ໂອເຄ. ຫ້ອງນ້ຳໃຜນີ້ລະ ແບບໃດອັນນີ້? ຫ້ອງນ້ຳກອງມີ. ຫ້ອງນ້ຳນ້ອງກອງມີ. ໂດຍ. ເຈົ້າກໍເຂົ້າໄດ້ຢູ່ຕິ? ໄດ້. ໂອເຄ ໂອເຄ. ມາຢ້ຽມນ້ອງໆເພິ່ນ ໂອ້ ປ່ຽນໄປຫຼາຍຢ່າງ ບາດນີ້ເຮືອນກໍມ້າງ ເຮັດຫ້ອງນ້ຳໃສ່ເນາະ. ຊິເຮັດຫຍັງໃສ່ບາດນີ້ ຢູ່ນີ້ ອັນນີ້ລະ? ບໍ່ຮູ້. ໄປ ແລ້ວລະບໍ່ນີ້? ຍັງບໍ່ທັນແລ້ວ. ໂອ້ ເວີຍ ພໍດີງາມ. ເປີດເບິ່ງໄດ້ບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ຂໍຢ້ານມັນອັນ ຢ້ານແລ້ວ ຢ້ານແລ້ວ ຢ້ານແລ້ວ. ໃຫ້ເພິ່ນ ໃຫ້ມັນແຂງກ່ອນ. ພີ່ນ້ອງເອີຍ ໂອ້ ແຮ່ຊາຍກໍກະຈັດກະຈາຍຢູ່. ຄືໜ້າຊິແລ້ວແລ້ວ ມັນເບິ່ງຊົງທາງນອກມັນນີ້ ພີ່ນ້ອງ. ອາລູຊິງຄັກແນ່ເດ້ ສັງກະສີ. ສັງກະສີຢ່າງໜາເລີຍ. ໄດ້ຍິນຂ່າວວ່າແມ່ນະບ່າວບໍ່ສະບາຍແມ່ນບໍ່? ໂດຍ. ເຫັນຢູ່ຄລິບ ຕອນນີ້ລາວດີແລ້ວບໍ່? ກະໄຄແນ່ຢູ່ລະ. ເຈົ້າເຫັນຢູ່ໃສ? ເຫັນຢູ່ໃນຄລິບ. ເຫັນຢູ່ໃນຄລິບບໍ່? ຄລິບບໍ່ຕຽງ. ໄຄແນ່ຢູ່ ກະທ່ຽວໄປຫາໝໍຕະຫຼອດຫັ້ນແຫຼະ. ຕັ້ງໄຫຼແນວນັ້ນບໍ່ ຫຼືວ່າແນວໃດ? ໄຫຼຕະຫຼອດ. ເອົ້າ ປິດບໍ່ໄດ້. ແມ່ນ. ເອົ້າ ນ້ຳມາແຕ່ພູ. ໂອ້ ມັນມີໄຫຼໃຫ້ຕະຫຼອດເລີຍ 24 ຊົ່ວໂມງເລີຍ. ແມ່ນ ຖ້າຍາມຝົນຕົກແຮງນະ ນ້ຳຖ້ວມນະ ມັນບໍ່ໄດ້ໄຫຼເລີຍ ມັນຕັນ. ຍາມນີ້ໄຫຼໄດ້ຕະຫຼອດເລີຍ. ແມ່ນ. ໂອເຄ ໂອເຄ ພີ່ນ້ອງເອີຍ ອັນເຮືອນ ອັນແຕ່ຈິງກະມຸງແລ້ວນະເນາະ. ແມ່ນ. ມຸງຫຼັງຄາຮຽບຮ້ອຍແລ້ວ. ໂອເຄ ພີ່ນ້ອງເອີຍ ຍາມໃດຊິເຮັດເຮືອນເຈົ້າຊັ້ນນະ? ຍັງຢູ່ຕິເງິນ? ເງິນຫຍັງ? ເງິນທີ່ອ້າຍໆມອບໃຫ້. ຍັງ. ຍັງຫຼາຍປານໃດ? ໂອ້ໂຫ ໄວຢູ່ໃນອັນນັ້ນກໍ 6 ໂມງ. ໂອເຄ ໂອເຄ ຍັງກໍພໍແລ້ວ. ກັບຜູ້ວ່າອັນນັ້ນເດ້ສະ ຜູ້ນ້ອງຫຍັງ ນ້ອງແຄບໍ່? ນ້ອງຫຍັງ? ນ້ອງແຄຫັ້ນ ສາວລາ. ນ້າສາວເຈົ້າບໍ່ຜູ້ນັ້ນກະ? ກໍບໍ່ແມ່ນນ້າສາວ ອັນນັ້ນເປັນແບບນ້າສາວລຸ້ນເຂີຍ. ນ້າສາວລຸ້ນເຂີຍ ຢູ່ໃສເຮືອນເພິ່ນ? ລາວຢູ່ຫັ້ນບໍ່? ແມ່ນ. ໂອເຄ ເຫັນ ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ຊະ? ເຂົ້າ ຫາກໍເມືອ. ຈັກໜ້ອຍໄປບໍ່? ບໍ່ໄປ. ເພາະວ່າຕອນນີ້ທ່ຽງເດ້ພີ່ນ້ອງ ເພິ່ນພັກທ່ຽງ. ບາງທີກໍບໍ່ຮູ້ຄືກັນ ນາຍຄູພັກຫຼືບໍ່ ລາວບໍ່ໄດ້ບອກ. ໜ້າຈະພັກລະມັ້ງ. ວັນເສົານີ້ກໍບໍ່ໄດ້ຮຽນ ມື້ນັ້ນໝົດອາທິດເລີຍບໍ່ໄດ້ຮຽນ ຮຽນແລ້ວກໍພັກ. ໂອເຄ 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 ເປັນວ່າຍັງເຂົ້າໂຮງຮຽນເບິດສາມຄົນເນາະ ເບິດສາມ. ທາງນັ້ນກໍຄາ ທາງບ່າວບຸນເພິ່ນຄຸຍນຳຢູ່ ແວະມາຢ້ຽມນ້ອງໆ ແລ້ວບ່າວລີຊິເຂົ້າ ພ້າວໄປວຽກ ຊິເຂົ້າໄປທາງໃນພຸ້ນ ຊິໄປທາງໄກ ເລີຍແວະມາຢ້ຽມນ້ອງໆເພິ່ນກ່ອນເນາະ. ດຽວຈັກໜ້ອຍອ້າຍຊິຫາ ຍັງບໍ່ທັນໄດ້ໄປງ່າຍຕິ? ຍັງ. ໂອເຄ ໂອເຄ ດຽວອ້າຍຊິໄປຢ້ຽມສາວອັນນີ້ກ່ອນຈັກໜ້ອຍເດີ. ໂດຍ. ສາວສີດອກແຄບໍ່? ສີດອກແຄ. ໄປ ເຈົ້າຊິໄປນຳອ້າຍ ຫຼືຊິໃຫ້ອ້າຍໄປຜູ້ດຽວ? ໄປນຳ ໄປນຳ. ໄປນຳກັນ ໄປ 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 ໂອເຄ ໄປ. ມາຢ້ຽມເພິ່ນກ່ອນ. ຢູ່ເຮືອນກັບໃຜ? ຢູ່ເຮືອນກັບແມ່ ກັບອ້າຍເຂີຍລາວ ອ້າຍເຂີຍລາວເລີຍ ອ້າຍເຂີຍລາວມາ. ຖະໜົນເສັ້ນນີ້ແລ້ວແລ້ວໄດ໋ ເບິ່ງລົດໄດ້ລະ. ໂອ້ ງາມພີ່ນ້ອງເອີຍ ແລ່ນມ່ວນຢູ່ດອກບັດນີ້. ຂີ່ລົດຈັກແລ້ວເຈົ້າໄປໂຮງຮຽນກະຕິ? ແມ່ນ. ໂອເຄ ໂອເຄ. ມາລາ ກຳລັງກິນເຂົ້າບໍ່? ແມ່ນ ລະມາລາ. ເອົາໄປໄຫນ ເອົາໄປໄຫນ ບອກເລີຍ. ສະບາຍດີ. ເອົາໄປໄຫນ. ເຮັດຫຍັງຢູ່ລະ? ເອົາໄວ້ພື້ນ ຊ່ວງເອົາໄວ້ຢູ່ຕາລາງ. ເອົາ ກິນເຂົ້າລູກເອີຍ. ເອົາເຂົ້າແຕ່ ແບບວ່າເຂົ້າແຕ່ແດດຢູ່ຮົ່ມ ເອົາໄວ້ ເຂົ້າແຕ່ແດດຢູ່ຮົ່ມ. ເຂົ້າແຕ່ແດດຢູ່ຮົ່ມ. ຫຍັບຈາກແດດເອົາເຂົ້າຮົ່ມບັດນີ້. ເຂົ້າແຕ່ແດດຢູ່ຮົ່ມ. ດຽວມາສ່ອງພີ້ກ່ອນ. ກິນເຂົ້າກັບຫຍັງແມ່? ຂໍໂທດ ໄດ້ຫຍັງກິນ? ເບິດແລ້ວ? ຍັງ. ຍັງ. ລູກໝູ. ກິນລະ. ອ້າວ ກິນລະ. ຫິວຢູ່ ຢາກຢູ່. ຢາກໃຫ້ແມ່ເຖົ້າລາກ. ເອົາຢູ່. ໄດ້ແລ້ວ ເວົ້າຫຍອກຊື່ໆ ໄດ້ ແຊບໆເດີ ແກງກະດູກໝູວ່າຊັ້ນ. ໂດຍ ໂດຍ ກິນໂລດ ກິນໂລດແມ່ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ດຽວມາຄຸຍນຳນ້ອງໆເພິ່ນກ່ອນ. ເຈົ້າຫັ້ນບໍ່ ສາວສີດອກແຄ? ໂດຍ. ຄືຊື່ງາມແທ້. ເຮືອນລາວມີດອກແຄກໍເລີຍເອີ້ນດອກແຄ. ແນວນັ້ນບໍ່? ໂດຍ. ຊື່ແທ້ຊື່ລາ. ເອົາ ຄືວ່າສາວສີດອກແຄຊະ? FC ເປັນຄົນບອກ. ໂອ້ຍ FC ເນາະ ຕັ້ງໃຫ້ຊື່. ເຮືອນມີດອກແຄບໍ່? ໂດຍ ມີດອກແຄ. ອັນນີ້ເຮືອນເຈົ້າ? ໂດຍ. ເອົາສັງກະສີ ເອົາອັນນັ້ນຕອກໄວ້ເນາະ. ໂດຍ. ອັນໜ້າຕົງໜ້າຕ່າງລາວກໍໄດ້ ຢູ່ຮິມຫ້ວຍ ພີ່ນ້ອງ ຢູ່ແຄມຫ້ວຍພີ້ເລີຍ. ອັນ ຝົນຕົກມັນຮົ່ວບໍ່ລະ? ເຮືອນນີ້ບໍ່? ເຈົ້າ. ບໍ່ ຫາກະເຮັດໄດ້ຢູ່ 2 ປີ ມັນກໍເລີຍບໍ່ໄດ້ຮົ່ວ. ພີ່ນ້ອງ ເຈົ້າຫ້ອງລາວນີ້ໃດ? ນ້າສາວ. ນ້າສາວບໍ່? ຂ້ອຍ ຫ້ອງນ້າສາວ. ໂດຍ. ອັນເຈົ້າຫ້ອງແມ່ລາວນີ້ໃດ? ຜູ້ໃດແມ່ນະ? ແມ່ເຖົ້າ. ຜູ້ນີ້ແມ່ເຖົ້າ ຜູ້ນີ້ບໍ່ແມ່ເຈົ້າ? ໂດຍ ຜູ້ນີ້ ຜູ້ນັ້ນເອື້ອຍ ຜູ້ນັ້ນ. ໂອ້ ໂອເຄ ໂອເຄ. ເສຍຫຍ້າຢູ່ນີ້ ຢູ່ບ້ານ ລາວເຮັດນາຢູ່ນີ້. ແຕ່ກີ້ເຈົ້າຢູ່ໃສ? ຢູ່ນີ້ແຫຼະ ບ້ານເກີດຢູ່ນີ້ເລີຍ. ບໍ່ ຄືບໍ່ໄດ້ເຫັນຕອນຂ້ອຍມາຕອນນັ້ນ? ບໍ່ ຕອນນັ້ນນ້ອງໄປເຮັດວຽກຢູ່ເຊໂປນ ຢູ່ໄດ້ 2 ເດືອນ. ເຮັດວຽກຫຍັງ ກ່ຽວກັບຫຍັງ? ຂາຍເຄື່ອງ. ຂາຍເຄື່ອງ? ໂດຍ. ເຄື່ອງຫຍັງບາດນີ້? ເຄື່ອງເສື້ອຜ້າ. ຂາຍເສື້ອຜ້າ. ໂດຍ ບ່ອນຮ້ານອະນຸສິດ ຫາກະເຮັດໃໝ່ແມ່ນບໍ່? ຮ້ານເຂົາເປີດໃໝ່. ອະນຸສິດ ອະນຸສິດ ໂອ້ ໂອເຄ ໂອເຄ ໃກ້ໆລິມາດບໍ່? ໂດຍ. ຄືມາ ເປັນຫຍັງຄືມາ? ມາເຮັດວຽກຢູ່ເຮືອນ ມາຖາງໄຮ່. ປີໜຶ່ງຊິໄດ້ໄປ ຫຼືວ່າເດືອນໜຶ່ງ ຫຼືວ່າ 2 ເດືອນ ໄປຫາເງິນ ແບບວ່າມາແລ້ວກະຊື້ແປ້ງນອກແປ້ງນົວ ເກືອອີ່ຫຍັງ ແລ້ວກະໄວ້ຍາມເຈັບໄຂ້ນຳ. ໂດຍ ພີ່ນ້ອງ ໄປເຮັດວຽກຢູ່ເຊໂປນ ໄດ້ເງິນຈັກລ້ານ? ເດືອນໜຶ່ງລ້ານຫ້າ. ໄປ 2 ເດືອນກໍໄດ້ 3 ລ້ານ. 3 ລ້ານ ແລ້ວກໍໝົດຊື້ນຳ. ໝົດຊື້ ຊື້ເບິດ. ໂດຍ. ໝົດຊື້ ຊື້ເບິດເລີຍ. ໝົດຊື້ມາລະ. ເຫຼືອເທົ່າໃດ? ເຫຼືອບໍ່ຈັກລ້ານໜຶ່ງ? ເຫຼືອຢູ່ບໍ່ຈັກລ້ານໜຶ່ງ? ເຫຼືອຢູ່ ດຽວນີ້ຍັງເຫຼືອລ້ານໜຶ່ງ. ຍັງເຫຼືອລ້ານໜຶ່ງ. ໂດຍ. ໂອ້ ເອົາໄວ້ເວລາແມ່ເຈັບໄຂ້ອີ່ຫຍັງກະຊື້ຢອກຊື້ຢາແດ່. ໂອເຄ ໂອເຄ ໄປຂໍນະ. ມັກເຈັບເດ້. ແມ່ເຈົ້ານະ. ລະອັນມັກຢາເຈັບນະ ໄປ ມັກເຈັບເນາະ ຈັກຊິວ່າແນວໃດ ກໍເຈັບຕະຫຼອດເລີຍ. ມັກເຈັບມັກເປັນວ່າຊັ້ນຊະ. ໂດຍ. ອ້າວ ຊ່າງວ່າແທ້ ພີ່ນ້ອງເອີຍ. ຊື່ເຈົ້າອີ່ນະ ຊື່ຫຼ້າບໍ່? ໂດຍ ຊື່ຫຼ້າ. ຊື່ຫຼ້າ ຈັກປີ? ອາຍຸ 24 ປີ. 24 ປີ. ກະຈຸດໄດ້ສະລຶມອາກັນກີ. ໂດຍ ດຽວຈະເວົ້າ ຫຍັງກະ ເຫື່ອອອກແລ້ວວ່າເຕັມໝົດ. ໂອ້ ເບິ່ງກໍເບິ່ງ ເຈົ້າໃຈໃສ່ເສື້ອນະກວ່າ ໜາປຶດເລີຍ ເສື້ອໜັງພ້ອມ. ໂດຍ. ພີ່ນ້ອງເອີຍ ສອງຜືນ. ເອົາຜິວ ແດດເດ້ ເອົາໄວ້ເວລາຜືນ ເອົາໄວ້ຢູ່ຕາລາງເຮືອນ. ຢ້ານບໍ່ຂາວບໍ່? ບໍ່ຂາວ ມັນດຳກວ່າເກົ່າອີກ. ເອົາ ເສື້ອມັນບໍ່ໄດ້ດຳ. ຈັກຄົນຢູ່ເຮືອນເຈົ້າລະ? ສອງຄົນແມ່ລູກ. ພໍ່ເຈົ້າເດ້? ເສຍແລ້ວ. ອໍ ເສຍແຕ່ນ້ອງຍັງນ້ອຍ ຍັງນ້ອຍໆ ອາຍຸໄດ້ສ່ຳນີ້ແຫຼະ. ອັນນີ້ກະໄດ້ບໍ່ 12 13 13 12 13 ນະ. ຈື່ພໍ່ ບໍ່ນ້ອຍປານໃດ ເປັນສາວແລ້ວ ນີ້ກໍຍັງເປັນສາວແລ້ວ. ແຕ່ຄົນແຕ່ກີ້ ບໍ່ໄດ້ໄປ ແບບວ່າບໍ່ແຕ່ງໂຕອີ່ຫຍັງກໍບໍ່ ບໍ່ໄດ້ງາມ ບໍ່ໄດ້ງາມແບບນີ້ ຄວາມໝາຍວ່າ ບໍ່ໄດ້ງາມ. ສະບູອີ່ຫຍັງກໍບໍ່ມີເຫັນ ເສື້ອຜ້າອີ່ຫຍັງກໍບໍ່ມີ. ໂດຍ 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 ກໍເລີຍເປື້ອນ. ໂອເຄ ກໍເລີຍມອມແມມນະ. ໂອ້ ຕອນກໍເປື້ອນຄືກັນແຫຼະ ຕອນນະບ່າວມາ ມອມແມມ. ຫາກໍງາມຊ່ວງນະບ່າວມານີ້ບໍ່? ໂດຍ ນະບ່າວ ນະບ່າວໃຫ້ເງິນ. ມີເງິນແດ່ກໍຊື້ນັ້ນມາໃສ່ ຊື້ນີ້ມາທາເນາະ ຄວາມໝາຍວ່າ ບໍ່ໄດ້ທາຫຍັງ ຊື້ແຕ່ເສື້ອ. ດຽວນີ້ມັນມີສະບູອີ່ຫຍັງເຫັນ. ແຖມຢູ່ກັບແມ່ສອງຄົນ. ແຕ່ກີ້ມັນກໍມີຄືກັນ ແຕ່ວ່າເຮົາບໍ່ມີເງິນຊື້ຫັ້ນແຫຼະ ເອົາເວົ້າງ່າຍໆເນາະ. ຂະໜາດເຂົ້າກິນກໍຍັງບໍ່ມີ ອ້າຍເອີຍ ຕອນທີ່ນ້ອງຍັງນ້ອຍທຸກແຮງ. ໂອເຄ ໂອເຄ ພີ່ນ້ອງ ຕອນນີ້ອາຍຸ 24 ປີແລ້ວເນາະ. ຍັງບໍ່ທັນເຄີຍມີຄອບຄົວຕິ? ຍັງ. ຍັງເປັນຜູ້ສາວຢູ່ເນາະ. ໂດຍ. ພີ່ນ້ອງເອີຍ ດິນເຈົ້າຮອດໃສນີ້ ຕິດກັບເຈດີນີ້ບໍ່? ບໍ່ ນີ້ຄ່າກົກໄມ້ນີ້ ເບິ່ງນີ້ ກໍແມ່ນແຕ່ວ່າ ອັນ ໂດຍ ຕອນນັ້ນຖັດໄປຂອງໃຈດີແລ້ວຫວາ? ຂອງໃຈດີ. ຂອງໃຈດີ ຕິດກັນ. ໂດຍ ກະຂອງວ່າຂອງໃຈດີ ແຕ່ກະຂອງພໍ່ເຖົ້ານັ້ນແຫຼະ ດຽວໃຫ້ຢູ່ເຫັນ ດິນພໍ່ເຖົ້າ ດິນລຸງລະໝົດ. ຢູ່ຕິດກັນນີ້ເນາະ. ໂດຍ. ກໍຢູ່ແປະທາງ ແບບວ່າລູກມາຢູ່ນີ້ເຫັນ ລາວກໍໃຫ້ຢູ່ ແບບວ່າລູກລາວກໍ ໂດຍ ໂດຍ ໂດຍ. ຍາມໃດເຈົ້າຊິກັບລົງເຊໂປນອີກ? ບໍ່ ປີໜຶ່ງຊິໄດ້ໄປ 2 ເດືອນ ຫຼືວ່າເດືອນໜຶ່ງ ນີ້ກະແບບເວລາທາງໄຮ່ອີ່ຫຍັງນີ້ກະມາເລີຍ ບໍ່ໄດ້ໄປອີກ. ບໍ່ໄດ້ໄປແລ້ວ. ໂດຍ. ພີ່ນ້ອງ ຊິເອົາເງິນໃສໃຊ້ບາດນີ້ ໃຫ້ເງິນເບິດ? ຈັກແຫຼະ ມັນມີວຽກຫຼາຍແລ້ວກໍເລີຍບໍ່ໄດ້ໄປ. ອັນນັ້ນແຫຼະວ່າເງິນອັນນັ້ນກະເກັບໄວ້ເວລາແມ່ເຈັບໄຂ້ອີ່ຫຍັງ ພາລາວໄປໂຮງໝໍອີ່ຫຍັງ. ແລ້ວກໍອ້າຍເຂົາ ບ່າວບຸນລາວເອົາໃຫ້ເງິນ ແບບວ່າຜູ້ໃຫຍ່ໃຈດີລາວຝາກເງິນລ້ານໜຶ່ງມື້ວານນີ້. ໂດຍ ໂດຍ. ແລ້ວກໍເອົາໄວ້ເຮັດໃບສະຫຼຸບຄົວ ນ້ອງຍັງບໍ່ມີໃບສະຫຼຸບຄົວ. ໂອ້ ຍັງບໍ່ມີສຳມະໂນຄົວຊ້ຳ. ໂດຍ. ຫຼັກໆແລ້ວເຈົ້າຢູ່ກັບແມ່ສອງຄົນ. ໂດຍ. ຜູ້ເອື້ອຍເດ້ຊະ? ລາວມາເສຍຫຍ້າມັນຢູ່ນີ້ ລາວຢູ່ບ້ານສະກີ ລາວເຮັດສວນຢູ່ນີ້ ລາວກໍເລີຍມາ ໂອເຄ ໂອເຄ ເວົ້າງ່າຍໆເປັນກຳພ້າພໍ່ນະເຈົ້ານີ້ເນາະ. ໂດຍ ກຳພ້າພໍ່ ກຳພ້າພໍ່ ຄືກັນນັ້ນແຫຼະ ອ້າຍກັບກຳພ້າພໍ່ຄືກັນ ພໍ່ອ້າຍກໍເສຍແຫຼະ ກຳພ້າຄືກັນ. ແມ່ລະບໍ່ສະບາຍດອກ. ໂດຍ ຢ່າເວົ້າໄດ້ ໄຫ້ໄດ້ຈັກໜ້ອຍນີ້. ລາວຫາຍດີແລ້ວ. ຮະ? ລາວຫາຍດີແລ້ວ ວ່າເປັນໄຂ້ ແມ່ອາຍ. ເອົາ ຄືຮູ້? ລ້ຽງເວົ້າ. ເຫັນຢູ່ໃນຄລິບເປັນຕາອີ່ຕົນແຮງຢາກໄຫ້ ເຫັນ ຢາກໄຫ້. ເຈົ້າເຫັນຄລິບໃດເຈົ້າຈຶ່ງໄຫ້? ບໍ່ຕຽງ. ອັນນັ້ນລາວປ້ອນເຂົ້າບໍ່? ແມ່ນ ອີ່ຕົນ ຈັ່ງໃດກໍສູ້ໆເດີນະບ່າວ. ຂອບໃຈຫຼາຍໆ. ເພິ່ນກໍດີຂຶ້ນແລ້ວ ແຕ່ວ່າຕ້ອງທ່ຽວໄປຫາໝໍຕະຫຼອດ ອາທິດໜຶ່ງສອງເທື່ອ ໄປຢູ່ຊັ້ນ. ໄປຟອກໄຕ ບໍ່ຮູ້ນ້ອງຈັກຢູ່ບໍ່ຟອກໄຕ? ຍັງບໍ່ຈັກດອກ. ໄຕ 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 ເກີດຈາກການກິນເຄັມຫຼາຍ. ຢ່າກິນເຄັມຫຼາຍເດີ. ໂດຍ ຢ່າພາກັນກິນເຄັມຫຼາຍ. ກິນເຜັດຫຼາຍເດ້. ເຜັດກະບໍ່ດີ ເຜັດ ເຄັມ ຫວານ. ແຕ່ບໍ່ມັກກິນຫວານ ກິນເຜັດ. ເຄັມເຈົ້າກິນບໍ່? ເຄັມກິນເກືອຫັ້ນນະ ກິນສົ້ມໝາກມ່ວງໃສ່ເຄັມໆແດ່ຈັກໜ້ອຍຊີ້ນະ. ກິນຈືດໆ ຕາມຫຼັກເພິ່ນບໍ່ໃຫ້ກິນເຄັມຫຼາຍ. ແມ່ອ້າຍກິນເຄັມຫຼາຍແຫຼະ ມັນຢາກອັນນີ້ເປັນໂລກໄຕ. ເຈົ້າ ເຮືອນນ້ອງກໍບໍ່ໄດ້ມີໄຟຟ້າຄືກັນເນາະ ເຮືອນນາງ. ໂດຍ ບໍ່ມີ. ນ້ອງຫຼ້າ. ໂດຍ ສາວຫຼ້າ ບ່າວຈັນບໍ່ຕັ້ງໃຫ້ນະ? ສາວສີ ໂອເຄ ໃຜ? ບ່າວຊຽງ ບ່າວຊຽງ ບ່າວຊຽງບອກວ່າ FC ເປັນຄົນຕັ້ງໃຫ້. ເປັນສາວສີດອກແຄເລີຍບັດນີ້. ໂດຍ ມາແບບໃດເນາະ ສາວສີດອກແຄນີ້. ນ້ອງໆເພິ່ນມາກ່ອນ ຄືຍັງບໍ່ໄດ້ປ່ຽນຊື່ ຍັງເອົາຊື່ເດີມຢູ່. ເອົາຊື່ເດີມກໍໄດ້. ອັນນັ້ນແຫຼະ ຜູ້ນີ້ມານຳຫຼັງ ບໍ່ໄດ້ຊື່ໃໝ່. ລາວຊື່ງາມແລ້ວ. ຊື່ງາມແລ້ວ. ເອົາ ຊື່ງາມເນາະ ຊື່ຫຼ້າເນາະ ງາມແລ້ວເນາະ. ຫຼ້າກໍງາມແຫຼະ ນ້ອງຫຼ້າ ນ້ອງຫຼ້າ. ເອົາ ເຂົາຈຶ່ງເອີ້ນວ່າລູກຫຼ້າເອີຍເນາະ ລູກຫຼ້າ ເຂົາກໍຕ້ອງເອີ້ນ. ຈະເປັນລູກຫຼ້າບໍ່? ໂດຍ ລູກຫຼ້າ. ເອົາ ຊື່ຫຼ້າເລີຍ. ໂອ້ ແຕ່ວ່າຍັງບໍ່ມີຄອບຄົວ ແຕ່ວ່າສ່ວນຫຼາຍເຫັນຊ່ຳນ້ອງນີ້ ສ່ວນຫຼາຍມີຄອບຄົວໄປແລ້ວເນາະ. ໂດຍ ໝູ່ຄູ່ເຈົ້າມີຄອບຄົວໄປແລ້ວ? ມີ. ມີກໍຍັງ ແບບວ່າລຸ້ນນ້ອງນີ້ຍັງບໍ່ມີ ອາຍຸ 24 ປີ. ຍັງບໍ່ທັນຢາກໄດ້ບໍ່? ບໍ່ຢາກປະແມ່. ບໍ່ຢາກປະແມ່. ເອົາ ກໍເອົາມາຢູ່ນຳແມ່. ບໍ່ມີໃຜຢາກຢູ່ດອກ ເຮົາທຸກເດ້ອ້າຍເອີຍ. ຄັນແບບວ່າເຮົາມີ ແບບວ່າເຂົາເອົາເຮົາ ກໍແບບວ່າເຂົາຂີ້ຄ້ານເຮັດເຮືອນເຮັດຫຍັງເດ້. ເອົາຄົນທຸກນຳກັນນີ້ແຫຼະ. ໂດຍ. ຄົນທຸກກໍພ້ອມສ້າງພ້ອມຫາເນາະ. ໄອ້ນັ້ນແຫຼະ ເຮົາບໍ່ເອົາແລ້ວຄົນລວຍ ເອົາຄົນທຸກນຳກັນ. ຄົນທຸກນຳກັນ ແຕ່ເຂົາກະແບບວ່າຄົນລາວເທິງນີ້ ເຂົາບໍ່ມັກຢູ່ເຮືອນເມຍເດ້ ເຂົາຊິຢູ່ ມີແຕ່ຢາກໃຫ້ເມືອຢູ່ເຮືອນຜົວແມ່ນບໍ່? ໂດຍ. ເຮົາກະເຫັນແບບວ່າເຮືອນເຮົາກະທຸກ ເຫັນແບບວ່າເຮົາເອົາຜົວກະທຸກເຮືອນເຮົາ ເຫັນເຮົາກະບໍ່ມີເວລາເບິ່ງແຍງແມ່ອີກ ບໍ່ມີໃຜເບິ່ງແຍງ ລາວກະຢູ່ຜູ້ດຽວເດ້. ແບບເອື້ອຍເພິ່ນນັ້ນແຫຼະ ເອົາຜົວແລ້ວກະຊິແບບວ່າເບິ່ງແຍງແມ່ອີກກະບໍ່ໄດ້ ແບບວ່າເວລາລາວເຈັບໄຂ້ລາວກະມາຢູ່ ແຕ່ກະແບບວ່າມາແລ້ວກະກັບແບບນັ້ນ ເຫັນ. ເອົາ ຄວາມໝາຍເຈົ້າຊິບໍ່ໄດ້ຜົວບັດນີ້ ອ້າຍວ່າ. ບໍ່ໄດ້ກະຢ່າແຫຼະ ກະຊິເຮັດບໍ່ໄດ້ແຫຼະ ບໍ່ມີໃຜຢູ່ນຳ. ສ່ວນຫຼາຍເພິ່ນຢາກໃຫ້ເມືອຢູ່ນຳເຮືອນຜົວເນາະ ຜູ້ຍິງເນາະ. ແບບວ່າມີຫຼາຍຄົນຢູ່ໃນເຮືອນນີ້ ເຮົານີ້ສະບາຍ ເຫັນຊິມີຜູ້ຊາຍອີ່ຫຍັງນັ້ນ ໃຫ້ເຂົາເບິ່ງແຍງແຫຼະ ອັນນີ້ບໍ່ມີເລີຍ ມີແຕ່ແມ່ຢູ່ຜູ້ດຽວ. ແຕ່ວ່າມັນກໍມີຢູ່ຕິ ຄົນບາງຄົນກໍມາຢູ່ນຳເຮືອນເມຍກໍມີຢູ່ຕິ. ມີຢູ່ ແຕ່ແບບວ່າເຂົາມີເຮືອນ ສ່ວນໜ້ອຍ. ອັນນີ້ນ້ອງບໍ່ມີ ແບບວ່າເຮືອນນີ້ມີ ແຕ່ວ່າຢູ່ນຳກັນບໍ່ໄດ້ ເພາະວ່າຢູ່ເຮືອນແມ່ບໍ່ໄດ້ ມັນຄະລຳເດ້. ໂອເຄ ຕ້ອງເຮັດເຮືອນຕ່າງຫາກ ໂດຍ ຈັ່ງຢູ່ໄດ້. ໂດຍ. ນ້ອຍໆກໍຢ່າ ແຕ່ວ່າຕ້ອງເປັນເຮືອນຕົວເອງ. ໂດຍ ແບບນັ້ນ. ໂອເຄ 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 ຄັນວ່າສົມມຸດວ່າເຈົ້າເອົາຜົວມານີ້ ເຈົ້າກໍຕ້ອງສົມມຸດມາເຮັດເຮືອນອີກຕ່າງຫາກຢູ່. ໂດຍ. ແມ່ເຈົ້າລາວກໍຢູ່ ຕ້ອງຢູ່ຜູ້ດຽວລາວ ແຕ່ວ່າກໍຕ້ອງຢູ່ໃກ້ກັນ ເບິ່ງກັນນະ ເບິ່ງໄດ້ ແຕ່ວ່າຫ້າມບໍ່ໃຫ້ຂຶ້ນນອນເຮືອນດຽວກັນ. ໂດຍ. ແມ່ນບໍ່? ເຮັດກິນໄດ້ ແຕ່ວ່າແຕ່ງກັນແລ້ວເຮັດກິນອີ່ຫຍັງໄດ້ຢູ່ເຮືອນ ແຕ່ວ່າເວລານອນບໍ່ໄດ້ ຕ້ອງນອນເຮືອນຕ່າງຫາກ. ໂດຍ ນອນເຮືອນຕ່າງຫາກ. ເປັນແນວນັ້ນເນາະ. ຍາກອີ່ຫຼີຮີດລາວເທິງ. ກໍບໍ່ຍາກດອກ ກໍເຮົາເຮັດໃຫ້ມັນງ່າຍ ມັນກໍງ່າຍ. ໂດຍ. ມັນຍາກຍ້ອນມັນບໍ່ມີນີ້ແຫຼະ. ໂດຍ. ມັນບໍ່ມີເງິນມີທອງນີ້ແຫຼະ ມັນເລີຍຍາກໄປເບິດ. ຖ້າມີເງິນມີທອງ ມັນກໍ ເຮົາເຮັດເຮືອນເຮັດຊານຢູ່ໃກ້ກັນ ມັນກໍບໍ່ຍາກ. ແມ່ກໍນອນຢູ່ຕິດໆກັນ ພີ່ນ້ອງເອີຍ. ປັດຈຸບັນນີ້ເຈົ້າກໍມາເຮັດໄຮ່ເຮັດສວນ ເຮັດພື້ນເຮັດຮົ້ວຢູ່ບ້ານນີ້ແຫຼະຕິ? ໂດຍ. ຢູ່ນຳແມ່ນີ້. ໂດຍ. ຢູ່ໃສ? ໂດຍ ເຖິງວ່ານ້ອງຊິໄປເຮັດວຽກຢູ່ເຊໂປນ ເວລາເຂົ້າສານລະໝົດ ນ້ອງກະເມືອສີໃຫ້ລາວກ່ອນ. ໂອ້ ໄກຊ້ຳເນາະ ປຸ ມາແຕ່ເຊໂປນ ມາແລ້ວສີເຂົ້າໃຫ້ລາວກະໄປຄືນແບບນັ້ນ. ເຈົ້າໄປເຈົ້າມານີ້ ອັນນີ້ລົດເຈົ້າບໍ່? ບໍ່ ລົດອ້າຍເຂີຍ. ລົດ ເຈົ້າມີລົດຈັກຄັນໜຶ່ງບໍ່? ສອງຄັນ ຄັນໜຶ່ງເພແລ້ວ ຄັນທີ່ແບບວ່ານ້ອງແກ້ກ້ວຍ ແກ້ຟືນ ແກ້ຫຍັງນັ້ນເພແລ້ວ ຍັງແຕ່ຄັນໜຶ່ງ. ແຕ່ແກ້ຟືນບໍ່ໄດ້. ໂດຍ. ອັນນັ້ນບໍ່? ໂດຍ ອັນນັ້ນຕອນທີ່ນ້ອງໄປເຊໂປນກໍຂີ່ລົດຕົວນັ້ນແຫຼະ ແຕ່ລົດເວລາເຮັດວຽກຫຍັງມັນເພແລ້ວ ນ້ອງບໍ່ມີເງິນແປງ. ລົດຄລິກແມ່ນບໍ່? ໂດຍ. ແມ່ນຄລິກບໍ່? ອ້າຍເບິ່ງກົ້ນມັນຄືຊິແມ່ນ ລົດຄລິກ. ແມ່ນແລ້ວຫວາ? ໂດຍ. ຄັນຄລິກແລ້ວມັນແກ່ຟືນບໍ່ໄດ້ຕິ ໝຸ່ນເບິດ. ໂດຍ. ມັນຕ້ອງລົດແບບນີ້. ໂດຍ ລົດແບບນີ້ມັນເພແລ້ວ. ໄປໃສ່ແກ່ກ້ວຍແກ່ຫຍັງ ເຂົາເຈົ້າຕໍ່ເອົາໃນນີ້ ພີ່ນ້ອງເອີຍ. ເຈົ້າຫາເງິນຊື້ເອງບໍ່ລົດຫັ້ນກະ? ໂດຍ. ໂອ້ ເກັ່ງຕົວນີ້ເນາະ. ໂອ້ ບໍ່ທຳມະດາ. ຫາເອງແລ້ວ ໃຫ້ເຂົາຫາໃຫ້ກໍ ເຂົາກໍບໍ່ມີຄືກັນແລ້ວ. ແມ່ນແລ້ວ ຕ້ອງຫາເອງ. ໂດຍ. ຄັນມີຜົວຍັງໃຫ້ຜົວຫາ. ໂດຍ. ແບບວ່າຍັງເຮືອນໂດດຫຼັງຄາເຮືອນອີ່ຫຍັງກໍນ້ອງໄປຮັບຈ້າງເຂົາໝົດ. ເຈົ້າເຮັດເອງ? ໂດຍ. ໂອ້ ນ້ອງຫາເງິນຊື້ເອງ ເຮັດ ເຂົາເຮັດ ອ້າຍເຂີຍເຮັດ. ບໍ່ທຳມະດາ. ເກັ່ງແດ່ນີ້ພີ່ນ້ອງເອີຍ ຜູ້ຍິງຜູ້ດຽວ. ຄັນມີເງິນອີກຈັກກ້ອນໜຶ່ງຊິເຮັດຫຍັງບັດ? ຊິມີເງິນບໍ່? ຄັນສົມມຸດເຈົ້າມີຫັ້ນນະ ເຈົ້າຫາໄດ້ ເຈົ້າຊິເຮັດຫຍັງ? ຄືແບບສຳນັກຄົວ ດຽວນີ້ຄິດຫຼາຍ ນອນກາງຄືນກໍຍັງ ມັນບໍ່ແພງປານໃດຕິ ສຳມະໂນຄົວເຮັດຍາກປານນັ້ນບໍ່? ກໍຍັງບໍ່ຮູ້ ນ້ອງບໍ່ມີເງິນເລີຍ ນ້ອງຍັງບໍ່ໄດ້ໄປຖາມ. ອ້າຍລາວເອົາໃຫ້ຢູ່ວານນີ້ລ້ານໜຶ່ງ ແຕ່ຍັງບໍ່ໄດ້ໄປຖາມເດ້. ວ່າຄ່າວຽກວ່າເທົ່າໃດ ເທົ່າໃດລາຄາເຂົາເຮັດ. ເຫັນຜູ້ທີ່ເຄີຍເຮັດຢູ່ ບ່າວບຸນລາວຖາມ ລາວເວົ້າມື້ວານນີ້ ລາວເວົ້າສາວນຳເຮັດນັ້ນ 3 ລ້ານ ລາວເວົ້າເຮັດໃບສຳມະໂນຄົວໃໝ່ນະ. ໂອ້ ໂອເຄ ໂອເຄ. 3 ລ້ານກໍປະມານ 5,000 ບາດ 4,000 ກວ່າບາດ. ຢາກໄດ້ສຳມະໂນຄົວແຮງຕອນນີ້. ໂດຍ ເວລາເຈັບໄຂ້ຫຍັງເຂົາກໍຖາມໄປ ແບບເວລາເຮົາໄປໃສໄປໃສເຂົາກໍຖາມ ເຫັນວ່າເຂົາຊິເຮັດໂຮງງານອີ່ຫຍັງຕິດບ້ານນີ້ ຄັນເຮົາບໍ່ໄດ້ໃບສຳມະໂນຄົວ ເຮົາກໍເຮັດວຽກບໍ່ໄດ້ເດ້ ດຽວນີ້ໄດ໋. ເຂົາຕ້ອງຖາມອັນນັ້ນກ່ອນ. ນັ້ນແຫຼະຍາກດີ ຍັງເປັນຄົນເຖື່ອນຢູ່. ໂດຍ. ເຖື່ອນ ຄົນເຖື່ອນແຫຼະເນາະ. ຄົນເຖື່ອນແລ້ວ ບໍ່ມີ ໂດຍ ບໍ່ມີເອກະສານເນາະ. ເຈົ້າມີແຫຼະ ສຳມະໂນຄົວເກົ່າ. ເກົ່າກໍຢ່າ ມັນມີຢູ່ແມ່ນບໍ່? ມັນມີ ລາວເຮັດແລ້ວ ເຮືອນລາວມີ ແຕ່ມັນເປັນລຸ້ນເກົ່າ ຕັ້ງແຕ່ປີກາຍເພິ່ນເຮັດ ລຸ້ນສີອັນນັ້ນ ສີດຳ. ແຕ່ມັນໝຸ່ນໝົດແລ້ວນະ. ໝຸ່ນເບິດແຫຼະ. ແມ່ນ. ບໍ່ແມ່ນຈະເອົາເບິດແຫຼະ ຂາດໝົດແລ້ວ. ຢາກໄດ້ສຳມະໂນຄົວແຮງຕິ? ໂດຍ ຢາກໄດ້ແຮງ. ແນວອື່ນກໍບໍ່ໄດ້ຢາກໄດ້ປານໃດຕອນນີ້. ໂດຍ ຍັງຄິດອັນນັ້ນຢູ່. ມັນບໍ່ຍາກກວ່ານັ້ນຕິເຮີ້ຍ? ໄດ້ ຂອງອ້າຍກໍຫາກໍເຮັດແລ້ວຫວ່າງໜຶ່ງນີ້ຄືກັນເດ້. ໂດຍ. ວ່າລີແຍກເຮືອນມາ ແລ້ວເພິ່ນມາຈົດຢູ່ໃນບ້ານເດ້. ໂດຍ. ທາງເມືອງເພິ່ນລົງມາຈົດ ຊື່ໃຜ ຊື່ໃຜ ຊື່ໃຜ. ໂດຍ ເຂົາມາຈົດ ເປັນຊ່ວງ ມັນເປັນຊ່ວງເພິ່ນມາ. ໂດຍ ຢູ່ບ້ານສະກີຫັ້ນ. ບໍ່ໄດ້ໄປບັດນີ້. ໄປຖາມເຂົາວ່າ ນ້ອງບໍ່ມີໃບສຳມະໂນຄົວ ເຮັດໄດ້ບໍ່? ລາວເວົ້າ ບໍ່ ອ້າຍເຮັດບໍ່ໄດ້ ລາວເວົ້າ. ເຫັນລາວເວົ້າວ່າ ຄັນວ່ານ້ອງບໍ່ມີ ນ້ອງກໍເມືອເລີຍ ລາວເວົ້າ. ຄັນວ່າຢາກເຮັດກໍເຮັດຢູ່ເມືອງເດີ ລາວເວົ້າ. ແນວມັນແຫຼະ ຕ້ອງໄປເຮັດຢູ່ເມືອງ ໄປເຮັດຢູ່ເມືອງກ່ອນອ້າຍ ເພາະອ້າຍກໍເຮັດບໍ່ໄດ້ໃຫ້ ລາວເວົ້າ. ນ້ອງກໍເມືອ ເມືອກໍເຊົາແລ້ວບັດນີ້. ໂອເຄ ໂອເຄ ຢູ່ຕົງຂ້າມກັບເຮືອນນ້ອງແມ່ຕູ້ ນ້ອງລ້ຽງ ນ້ອງໃຈດີນີ້ພີ່ນ້ອງ ເຮືອນນ້ອງອອນກໍເຊິ່ງກັນເລີຍນະ ຢູ່ຕົງຂ້າມກັນເລີຍ. ກິນເຂົ້າແລ້ວຕິ? ກິນແລ້ວ ຫາກໍກິນເມື່ອກີ້. ກິນກັບແກງນັ້ນບໍ່? ໂດຍ. ແກງໝູຮະ. ພີ່ນ້ອງເອີຍ. ປະ ຊັ້ນນະ ອ້າຍມີເວລາບໍ່ຫຼາຍ ທາງບ່າວລີກະພາກັນໄປລົດອ້າຍເລີຍໄປ ເບິດສອງຄົນໄປ ຊິເອົາໝີ່ເອົາຫຍັງໃຫ້ໄປ ດຽວອ້າຍຊິເຂົ້າໄປໃນພຸ້ນ ດຽວມື້ໜ້າຊິມາແວະໃໝ່ ໄປ ໄປນຳກັນ. ໂອ້ ເສື້ອລາວເປັນຕາຮ້ອນຄັກອີ່ຫຼີ ເບິ່ງ ຂໍໂທດ ຂໍຈັບເບິ່ງນີ້ ໄດ້. ໂອ້ ມັນເປັນຄືຢາງເນາະ ເສື້ອໜັງ ແມ່ນ ເສື້ອໜັງມັນເປັນ ເອີ ເສື້ອຂະຫຍະ ເສື້ອຂະຫຍະ ບໍ່ໃຊ່ເສື້ອຢາງ ເສື້ອຢາງ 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 ບໍ່ແມ່ນເສື້ອຂະຫຍະ. ໂອເຄ ໄປໆ ເບິ່ງລົດເດີ. ໄປ ແລ່ນເລີຍ. ກ້ວຍໃຜເອີຍ ຍັງເຫຼືອເຄືອດຽວ. ເພາະວ່ານ້ຳບ່າວ ໂອ້ຍ ນ້ຳບ່າວ ເມືອມື້ໃດ ຮ້ານຊິຕັດໃຫ້ເດີ. ຊື້ກໍໄດ້ ມັນແກ້ວບັກຫຼາຍໆ ມື້ນັ້ນເຮົາໄປຂຸດບັກຫຼາຍ. ອັນນັ້ນບໍ? ແມ່ນ ມື້ວານນີ້ຝາກໃຫ້ບ່າວນິວເດ້ ຝາກໃຫ້ບ່າວນິວເອົາເມືອເຊໂນ ມັນແກ້ວ. ແມ່ນ ຖ້ານ້ຳບ່າວເມືອໄປຂຸດ ເຮົາໄປຂຸດໃຫ້. ເອົາໄວ້ຂາຍໂລດ ຂາຍບໍ່ໄດ້ ບໍ່ ບໍ່ໄດ້ຂາຍ ກິນ. ບໍ່ ກິນນ້ຳບໍ່? ນ້ຳຮ້ອນ ຊິເອົານ້ຳຮ້ອນໃຫ້ກິນເດ້. ເອົານ້ຳຮ້ອນນີ້ແຫຼະ. ໂອ້ ນ້ຳຮ້ອນ ເອົານ້ຳສະອາດໄດ້ນີ້ ໂຕຂ້ອຍປະໄວ້ຫຼັງລົດຂ້ອຍ ນ້ຳຮ້ອນແລະທາງຫຼັງລົດ. ເຮັດໄດ້ ໃຜກິນນ້ຳ ເອົານ້ຳສະອາດໄດ້ບໍ່ບຸນ? ສະອາດຢູ່ ແຕ່ວ່າ ໃສ່ນ້ຳກ່ອນ. ນ້ຳເຢັນຂ້ອຍມັນບໍ່ມີ ຂ້ອຍກໍຍັງບໍ່ທັນໄດ້ຊື້ຢູ່ນີ້ນະ. ຊິຕົວະເຈົ້າຫຍັງ? ນີ້ແຊ່ໃສ່ ບໍ່ມີເດ້. ເອົາໄປເຖາະ ອັນນັ້ນກະ ນ້ຳບໍ່ທັນໄດ້ແກະເດ້. ຮ້ອນບໍ່? ເອີ ໃສ່ນ້ຳເຢັນນະເນາະ ມັນກໍເຢັນ. ຄືນ້ຳຕົ້ມເນາະ. ຮ້ອນແລ້ວ ຂ້າເຊື້ອ ຂ້າເຊື້ອ ນ້ຳທິບ ນ້ຳທິບບໍ່? ຂ້າເຊື້ອ ນ້ຳທິບ. ນ້ຳທິບ ຢ່າວ່າຊັ້ນວ່າຊີ້ເດີ. ພໍໄດ້ມາຕົ້ມກິນ. ຂອບໃຈ. ເອີຍ ອັນນັ້ນເດ້ ນ້ອງອັນນັ້ນເດ້ ນ້ອງຫຍັງວະ? ແຕງເຈັງຈະໄດ້. ຮ້ອງມາດູ ຮ້ອງມາດູ. ແຕງເຈັງຈະໄດ້. ວ່າຢູ່ໃນ ວ່າຢູ່ໃນ ເປີຢູ່ໃນ ເປັນເປາະ ເປາະ ເປີ ເປີ ແມ່ນ ເປີຢູ່ໃນ ເປີຢູ່ໃນບໍ່? ແມ່ນ. ເຮີ້ຍ ແຕກແລ້ວເຮີ້ຍ. ຈັກມັນໄປຖືກຫຍັງ? ເອີ ນ້ຳເຂົ້າ ເບົາຄືຕາໄວແທ້. ເອີ ບໍ່ແຕກແຕ່ນີ້ຊິ ມັນຊິ ນອນ ຢາກນອນ. ໂດຍ ຕາເບະ ຂອບໃຈ. ຕາເບະ ຊິເອົາຍັງໄງ? ເອົາ ກິນຂະໜົມຢູ່ລະວະ? ກິນຂະໜົມຈົນຕຸ້ຍເບິ່ງແດ່ແຕ່ລະຄົນນະ. ຮະ ຜູ້ນີ້ຍັງນ້ອຍກວ່າໝູ່ຢູ່ນີ້. ບໍ່ນ້ອຍໄດ໋ ບັກໃຫຍ່ ໃຫຍ່ ເລີ່ມໃຫຍ່ແລ້ວບໍ່? ລາວກິນບັກຫຼາຍໆ ລາວກິນຊວນໝົດໝໍ້ໜຶ່ງສອງຄົນ ລາວກໍໄດ້ກິນນະ. ຈັ່ງຊັ້ນບໍ່? ແມ່ນ. ເອົາບໍ່ມີແນວ ເອົາ ໄປໂຮງຮຽນນຳກັນ. ຂີ່ລົດອັດສາມ ອັນນັ້ນຍັງບໍ່? ໄຟຟ້າ ໝົດ ເບິດໄຟ ບໍ່ໄດ້ຕາຍຕິ? ບໍ່ ເບິດໄຟຊື່ໆເນາະ. ມັນຄືໄຫວສອງມື້ລາວຂີ່ນະ. ເອີ ໃນບ້ານແຮ່ງບໍ່ມີໄຟຟ້າອີກຫຍັງ. ເຮັດແນວໃດຊະ? ເຮົາໄປຊັກເຮືອນລຸງເພີ່ມບາງທີ. ໂອເຄ ອັນນັ້ນແລ້ວ ອ້າຍໄປປ້າກ່ອນ ມື້ນີ້ຊິມາຢ້ຽມໃໝ່ເດີ ຊິພາເຂົ້າໄປໃນພຸ້ນກ່ອນ. ສະບາຍດີ. ໂດຍ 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 ໂດຍ. ສະບາຍດີເດີ ບ່າວບຸນເດີ. ກິນ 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 ຫິວນ້ຳ. ບໍ່ ມັນລົງປາກ. ຕົ້ມກາເຟກໍໄດ້ນີ້. ໂອ້ຍ ນ້ຳສະອາດນະ ບໍ່ຮ້ອນ. ອໍ ສະອາດຢູ່ນ້ຳນັ້ນ. ຈະໄດ້ມີກິນນະ ໂອ້ຍ ກິນໂລດນະ ຢ່າເລື່ອງເຍອະ. ແຊບບໍ່ບຸນ? ຮ້ອນແນ່. ເອົ້າ ມັນກະດີອະ ເຮົາເຜັດເນາະ. ຮ້ອນ ເຮົາເຜັດ. ກິນຂອງມາໃໝ່ໆ. ໂອເຄລະ ບາຍບາຍ ດຽວຊິມາຢ້ຽມໃໝ່ເດີ. ໂອເຄ ໄປ ພີ່ນ້ອງ ບ່າວລີມາເຂົ້າໄປໃນ ເຂົ້າໄປວຽກກ່ອນ ເອົາຂອງຝາກຂອງຕ້ອນເລັກໆນ້ອຍໆ ພໍໄດ້ຕິດໄມ້ຕິດມືມາຝາກເພິ່ນ ແລ້ວກໍຊິເດີນທາງກ່ອນ ບັດນີ້ກໍໄດ້ເນາະ. ມາຢ້ຽມສາມສາວສີ່ສາວເພິ່ນ ສາວສີ່ດອກແຄ ນ້ອງດອກແຄນຳນີ້ເນາະ. ຢູ່ດີມີແຮງພີ່ນ້ອງ ໄປກ່ອນແລ້ວຈັ່ງວ່າກັນ ດຽວເຂົ້າໄປທາງໃນ ດຽວມັນຊິຄ່ຳ. ບາຍບາຍ.